ໃນວັນທີ 7 ມີນາ 2025 ທີ່ເດີ່ນກິລາບານເຕະນິວອາຣີນາ ນະຄອນຫຼວງວຽງຈັນ, ໂຮງຮຽນແສງສະໄໝ ໄດ້ເປີດງານກິລາສິລະປະຄັ້ງທີ 2 ປະຈຳປີ 2024-2025 ພ້ອມທັງສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວາຍຸ ແຮງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ນະຄອນຫຼວງວຽງຈັນ, ມີທ່ານນາງ ວຽງໄຊ ພິມມະແສງ ຜູ້ອຳນວຍການໂຮງຮຽນແສງສະໄໝ, ຕະຫຼອດຮອດຜູ້ປົກຄອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂອກາດນີ້ ທ່ານນາງ ວຽງໄຊ ພິມມະແສງ ໃຫ້ຮູ້ວ່າ ໂດຍອີງໃສ່ແຜນພັດທະນາການສຶກສາ ແລະ ກິລາປະຈຳສົກຮຽນ 2024-2025 ແລະ ແຜນການຈັດງານກິລາສິລະປະປະຈຳປີ, ຈຸດປະສົງເພື່ອຊຸກຍູ້ສົ່ງເສີມວຽກງານການເຄື່ອນໄຫວນອກຫຼັກສູດ, ເຊິ່ງຕິດພັນກັບສາມລັກສະນະ ແລະ ຫ້າຫຼັກມູນຂອງກະຊວງສຶກສາທິການ ແລະ ກິລາວາງອອກ, ເພື່ອພັດທະນາຊັບພະຍາກອນມະນຸດ, ສ້າງໃຫ້ນັກຮຽນສາມາດມີຄວາມຮູ້ພື້ນຖານ, ຝຶກຝົນຫຼໍ່ຫຼອມຕົນເອງທາງດ້ານສະຕິປັນຍາ, ກ້າສະແດງອອກດ້ວຍຄວາມໝັ້ນໃຈ, ກາຍເປັນນັກກິລາດີເດັ່ນ, ນັກສິລະປິນທີ່ມີຄຸນນະພາບ, ຮັບໃຊ້ສັງຄົມ ແລະ ມີຄວາມສາມາດປັບຕົວເຂົ້າກັບສະພາບແວດລ້ອມ ແລະ ເພື່ອຄວາມສາມັກຄີລະຫວ່າງຄູອາຈານ, ຜູ້ປົກຄອງ ແລະ ນ້ອງນັກຮຽນດ້ວຍກັນ, ເສີມສ້າງໃຫ້ນັກຮຽນມີສຸຂະພາບແຂງແຮງ, ມີພະລານາໄມສົມບູນ, ຮູ້ກະຕິກາ, ຮູ້ມາລະຍາດ, ຮູ້ພ່າຍແພ້, ຮູ້ຊະນະ, ຮູ້ໃຫ້ອະໄພ, ຮູ້ໃຊ້ເວລາວ່າງໃຫ້ເກີດປະໂຫຍດ, ພ້ອມທັງຄັດເລືອກເອົານັກກິລາສິລະປະທີ່ດີເດັ່ນເປັນຕົວແທນຂອງໂຮງຮຽນ ໄປແຂ່ງຂັນກັບພາກສ່ວນຕ່າງໆ ທີ່ທາງຂັ້ນເທິງຈັດຂຶ້ນ ຫຼື ໄປສະແດງຮັບໃຊ້ສັງຄົມ. ສຳລັບການແຂ່ງຂັນກິລາສິລະປະຄັ້ງນີ້ ມີເຈັດປະເພດກິລາມວນຊົນ ແລະ ສິລະປະມີສາມປະເພດ, ເຊິ່ງຈັດແຂ່ງຂັນເປັນຂັ້ນ, ຫ້ອງຕໍ່ຫ້ອງ, ຊັ້ນຕໍ່ຊັ້ນ, ເຊິ່ງຈັດແຂ່ງຂັນໃນຊົ່ວໂມງທີ 7 ຂອງວັນຈັນຫາວັນສຸກ ແລະ ຈະໃຫ້ສຳເລັດໃນເດືອນເມສາ 2025. ໃນສົກຮຽນ 2024-2025 ຜ່ານມາ, ທາງໂຮງຮຽນໄດ້ສົ່ງນັກກິລາເຂົ້າແຂ່ງຂັນກິລາສິລະປະຂັ້ນເມືອງສີສັດຕະນາກ, ເຊິ່ງໄດ້ຈັດຂຶ້ນໃນວັນທີ 30 ຫາ 31 ມັງກອນ 2025 ທີ່ຜ່ານມາ, ເຊິ່ງນັກກິລາໂຮງຮຽນແສງສະໄໝ ສາມາດຍາດໄດ້ລາງວັນປະເພດບົດລຳຊັ້ນປະຖົມສຶກສາ ລາງວັນທີ 1, ບົດຟ້ອນຊັ້ນປະຖົມ ແລະ ມັດທະຍົມໄດ້ລາງວັນທີ 2, ບົດຟ້ອນຊັ້ນອະນຸບານ, ຮ້ອງເພງຊັ້ນມັດທະຍົມໄດ້ທີ 3 ຂອງເມືອງ, ສ່ວນວຽກງານກິລາ ກະຕໍ້ຊາຍຊັ້ນປະຖົມ, ແລ່ນຊາຍ 30 ຫາ 60 ແມັດ ຊັ້ນອະນຸບານໄດ້ອັນດັບ 1 ແລະ ເຕະບານຊັ້ນອະນຸບານໄດ້ອັນດັບ 2 ຂອງຂັ້ນກຸ່ມອະນຸບານ. ໂອກາດດັ່ງກ່າວ, ທ່ານ ວາຍຸ ແຮງດາວົງໄຊ ກໍໄດ້ສະແດງຄວາມຊົມເຊີຍຜົນງານທີ່ຍາດມາໄດ້ ແລະ ການກຽມຄວາມພ້ອມທຸກດ້ານໃນການຈັດງານຄັ້ງນີ້. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງຄູອາຈານ ແລະ ຫຼານນ້ອຍນັກຮຽນ, ນັກກິລາແຕ່ລະປະເພດ ຈົ່ງພ້ອມກັນປະຕິບັດຕາມລະບຽບຫຼັກການ, ມີຄວາມຖືກຕ້ອງໂປ່ງໃສ, ພ້ອມກັນສືບຕໍ່ແຂ່ງຂັນກິລາສິລະປະແຕ່ລະປະເພດໃຫ້ໄດ້ຮັບຜົນສຳເລັດຕາມແຜນທີ່ວາງໄວ້. ນອກນັ້ນ, ໃນພິທີຍັງໄດ້ຮ່ວມກັນຕັດແຖບຜ້າ ພ້ອມທັງເປີດງານກິລາສິລະປະຂອງໂຮງຮຽນຢ່າງເປັນທາງການ ແລະ ຮັບຊົມການສະແດງສິລະປະ ແລະ ກິລາຈາກນ້ອງໆນັກຮຽນຕື່ມອີກ.